ຕອນນີ້ທາງບ້ານໄຊແຍກກໍເລີ່ມເດ້ເນາະ ເລີ່ມໄຫຼລັດແລ້ວທຸກຄົນເອີຍ. ໄຫຼລັດແລ້ວທາງເຂົ້າບ້ານໄຊແຍກນີ້ເນາະ. ພີ້ ນີ້ທາງຂຶ້ນພຸ້ນແຫຼະ ອອກບ້ານນ້ອຍເນາະ ແຕ່ວ່ານ້ຳໄຫຼເຂົ້າແລ້ວ ໜ້າທົ່ງນີ້ກໍໄດ້ເນາະ ເພາະວ່າຕອນນີ້ນ້ຳກຳລັງໄຫຼເຂົ້າທາງ ແຕ່ວ່ານາໂຕນີ້ຫັ້ນຖ້ວມໝົດແລ້ວພຸ້ນ. ໂຕນີ້ແຫຼະມັນຊິຕົກຈ້ະເນາະ. ໂອ້ ຕອນນີ້ນ້ຳຍັງມາຢູ່ເນາະ ແຕ່ວ່າຈັກ ພໍ່ບ້ານກຳລັງປະກາດເນາະ. ພໍ່ບ້ານຂ້າງໆກໍປະກາດ ກະກຽມພ້ອມ. ອັນນີ້ແມ່ນສະຖານທີ່ໂຮງຮຽນເຮົາເນາະ ໃຫ້ພາກັນອອກໄປຢູ່ເນາະ. ຮຸບແລ້ວບໍ່? ນະ ອັນນີ້ແຕ່ເພິ່ນພາກັນຮຸບຄົນຂຶ້ນເທິງເຮືອນນະ. ເຮົາວ່າຈະຄົນໄວ້ເທິງເຮືອນ. ໂອ້ຍ ບໍ່ວິດດອກເທິງເຮືອນນະ ກໍໄດ້ນ້ຳມາແຮງ. ເອົາໄປນອນຊິອີກອັນນີ້. ໂອ້ ໄປ ໄປ ຂົນອອກ ຂົນອອກ. ໂອ້ໂທ້ ສະບາຍດີທຸກຄົນ ຍາມທ່ຽງເນາະ ຕອນນີ້ນ້ຳກຳລັງມາແຮງເນາະທຸກຄົນ. ປາໂທ້ ໂອ້ ເບິ່ງນ້ຳໄຫຼທຸກຄົນເອີຍ ໄຫຼລັດເບິດນາເນາະ. ໂອ້ ເພາະວ່ານ້ຳນີ້ມັນມາສອງທາງເນາະ ທາງນັ້ນກໍເໜືອ ທາງເໜືອນີ້ກໍນ້ຳເນາະທຸກຄົນ. ກຳລັງມາວ່າຊິໄປຂຸດແມງຈິຫຼໍ່ເນາະ ແຕ່ວ່າກໍຂ້າມນ້ຳກໍບໍ່ໄດ້ ນ້ຳໄຫຼແຮງຂະໜາດ. ອັນນີ້ກໍເປັນທົ່ງນາເນາະ ທົ່ງນາ ທົ່ງນາທາງໃຕ້ພຸ້ນກໍອີກໜຶ່ງເນາະ ໜຶ່ງຫ້ວຍ ຫຼືວ່າຜາຍທາງໃຕ້ ທາງເໜືອນີ້ກໍຫ້ວຍເນາະ ພໍດີໄຫຼລັດກັນເລີຍ. ໂອ້ ໄຫຼແຮງຂະໜາດ ພຸ້ນ ຂ້າມກໍບໍ່ໄດ້ທາງນີ້ ເພາະວ່ານ້ຳມັນໄຫຼລັດແຫຼະ. ໂອ້ ນ້ຳໄຫຼແຮງທຸກຄົນເອີຍ ວ່າຊິຂ້າມຝັ່ງນະເນາະ ຊິຂ້າມໄປຂຸດແມງຟາກນະ ແຕ່ວ່າກໍຂ້າມບໍ່ໄດ້ ບໍ່ມີເຮືອ ເພາະວ່ານ້ຳກໍໄຫຼແຮງ. ພຸ້ນ ກັບທາງໃຕ້ເນາະ ໄຫຼລັດກັນເລີຍ. ນີ້ກໍເປັນນາເນາະ ນານ້າສາວເຮົາທາງນີ້ ທາງໃຕ້ນີ້ ໂຕນີ້ຂຶ້ນໄປນີ້ ແຕ່ໃຕ້ສຸດພຸ້ນກໍເປັນນາພໍ່ເຮົາເອງເນາະ. ຕອນນີ້ກຳລັງໄຫຼລັດແລ້ວເນາະ ໄຫຼແຮງຂະໜາດເລີຍ. ຂະໜາດເຮົາຍັງຊ່ຳນີ້ຍັງພຽງກາງຂາແຫຼະທຸກຄົນເອີຍ. ໂອ້ໂທ້ ນ້ຳແຮງຂະໜາດ ຢູ່ນີ້ແຫຼະ ຢູ່ບ້ານໄຊແຍກເນາະ. ໂອ້ ນ້ຳຖ້ວມໝົດແຫຼະ ດອນກາງ ດອນໂຕນະ ດອນໂຕພຸ້ນເນາະທຸກຄົນ. ໂອ້ ດອນໂຕນະ ວ່າຊິຂ້າມໄປຂຸດແມງຈິຫຼໍ່ເນາະ ຂ້າມບໍ່ໄດ້ດອກ ເພາະວ່ານ້ຳມັນມາແຮງແຕ່ເກົ່າ ກວ່າເກົ່າເນາະ. ຖ້ວມຊຸດກ່ອນຫັ້ນນ້ຳຍັງປະມານພຽງອັນຫົວເຂົ່າເນາະ ພັດມາຮອບນີ້ແຮງຂະໜາດ. ພຸ້ນ ລົງໃຕ້ພຸ້ນ ໄປ ຊິພາລົງໄປເລາະເບິ່ງເນາະ. ນ້ຳຊ່ວງນີ້ໄຫຼແຮງຂະໜາດພຸ້ນ. ໂອ້ຍ ວ່າຊິຂ້າມໄປຂຸດແມງຈິຫຼໍ່ ແຕ່ຂ້າມບໍ່ໄດ້ເນາະທຸກຄົນ ບໍ່ມີເຮືອ. ຫຼັງຈາກກັບເມືອນີ້ ຕອນນີ້ເຮົາກຳລັງຍ່າງລົງເລາະລົງໃຕ້ເນາະ. ໂຕນີ້ເປັນດອນກາງເນາະ ດອນນາໂຕນີ້ ແຕ່ລົງພຸ້ນເປັນໄຮ່ນາເນາະ. ໄປ ເຮົາເລາະລົງໃຕ້ເບິດທຸກຄົນ ເພາະວ່ານ້ຳມັນມາແຮງກວ່າເກົ່າເດ້ຊ່ວງນີ້. ເຮົາລົງໄປເບິ່ງກ່ອນ ຫຼັງຈາກອອກໂຕນີ້ກໍຊິໄດ້ເຂົ້າບ້ານຕໍ່ເນາະ. ບາງເທື່ອຊິເຂົ້າໄປຂົນຂອງໃຫ້ນ້ອງ. ນ້ຳມາແຮງທຸກຄົນ ເພາະວ່ານ້ຳມັນໄດ້ລັດເນາະ ເພາະວ່ານ້ຳມັນໄດ້ລັດກັນ ໄດ້ລັດຕັ້ງແຕ່ທາງເໜືອພຸ້ນແຫຼະ ລົງມາໄປເນາະ ໄດ້ລັດທາງນີ້ເນາະ. ເຫັນບໍ່ທຸກຄົນ ທາງເໜືອນີ້ກໍແມ່ນເນາະ ທາງໃຕ້ນີ້ກໍຫ້ວຍ ທາງໃຕ້ນີ້ ທາງນີ້ກໍຫ້ວຍ ທາງເໜືອນີ້ເນາະ ແຕ່ວ່າມັນໄຫຼລັດກັນເລີຍ ໄຫຼລົງມາໃສ່ໂຕນີ້ເນາະ ເພາະວ່າທາງນີ້ມັນຄ່ອຍລົງມາພີ້ເນາະ. ບັດທາງນັ້ນກັນ ທາງຜາຍໂຕນັ້ນ ຫ້ວຍຄືກັນ ແຕ່ມັນໄຫຼລັດກັນເລີຍ. ໂອ້ຍ ເພາະວ່າທາງໃຕ້ພຸ້ນກັນ ຖ້ວມໝົດແຫຼະ ທາງໃຕ້ພຸ້ນ. ໂຕນີ້ກໍຂຶ້ນຮອດນີ້ແຫຼະ ນ້ຳໄວ ຊຸດກ່ອນນະຂຶ້ນມາບໍ່ໄດ້ຮອດພີ້ສ່ຳໃດ. ນ້ຳມາແຮງຂະໜາດ. ມາເບິ່ງນຳກັນທຸກຄົນ. ພີ້ ໂຕນີ້ໄຫຼເຂົ້າເບິດແລ້ວ ເພາະວ່ານ້ຳມັນຍັງມາແຮງເດ້. ໂອ້ ຖ້ວມໝົດແລ້ວທາງນີ້ ເບິດເລີຍນາທົ່ງນີ້ເນາະ ບໍ່ເຫຼືອ. ທາງໃຕ້ພຸ້ນກໍບໍ່ເຫຼືອ ນາທົ່ງໃຕ້ ເພາະວ່າມີຜາຍເນາະ ຜາຍເຂົາຫ້ວຍຄືກັນ. ໄປ ເຮົາມາເບິ່ງນຳກັນທຸກຄົນ. ກໍ ໂອ້ ຍັງໄຫຼເຂົ້າຢູ່ເນາະ ໄຫຼເຂົ້າແຮງຂະໜາດ. ປາໂທ້ ໄຫຼແຮງເດ້. ມາເບິ່ງນຳກັນທຸກຄົນ. ພີ້ ໃຕ້ຮົ່ມຄໍເນາະ. ໂອ້ ມັນໄຫຼ ໄຫຼເຂົ້າຕາດໆເລີຍ ເຫັນບໍ່? ໄຫຼເຂົ້າ. ອັນນີ້ແມ່ນທົ່ງນາໝົດນີ້ ຮອດພຸ້ນ ຮອດເໜືອພຸ້ນ ໄຫຼແຮງ. ໂຕນີ້ກຳລັງໄຫຼເຂົ້ານາໄຮ່ນີ້ເນາະ ນັ້ນລະແຄມດອນໂຕນີ້ ກຳລັງໄຫຼເຂົ້າ. ຕາງພຸ້ນກໍແມ່ນໝົດນາ ໂຕນີ້ກໍໄຫຼເຂົ້າບັກແຮງເຕີບນີ້ທຸກຄົນ. ນີ້ກໍເປັນຖຽງເກົ່າເນາະ ຖຽງເກົ່າພໍ່ໃຫຍ່ແຕ່ກີ້ ຖຽງເກົ່າໂຕນີ້ ເພາະວ່າໄດ້ຍ້າຍຂຶ້ນພຸ້ນ ເພາະວ່າຖ້ວມປີກ່ອນຫັ້ນ ຖ້ວມເຮັດແຕ່ຫຼັງຄາ. ນີ້ຖຽງໂຕນີ້ ຕອນນີ້ນ້ຳຮອດນີ້ແລ້ວເນາະ. ໂອ້ ເບິດ ລົງໄປຫັ້ນກໍເປັນຜາຍເນາະ ຫັ້ນເດ ຜາຍລົງໄປຫັ້ນ ຜາຍຖ້ວມໝົດແລ້ວ. ໄປເບິ່ງນາ ໄປເບິ່ງນາພໍ່ເຮົາເອງບາດນີ້ ເພາະວ່ານ້ຳຕອນນີ້ມັນກຳລັງໄຫຼເຂົ້າໄປເນາະ. ໂອ້ໂທ້ ຫຼາຍກວ່າເກົ່າທຸກຄົນເອີຍ ວ່າຊິຍັງຫຼາຍປານໃດເຂົ້ານາພໍ່ເຮົາເອງເນາະ. ຕຶບ ອັນນີ້ກໍມາຮອດນາພໍ່ເຮົາເອງເນາະ. ເພາະໂຕນີ້ຍັງບໍ່ໄດ້ຖ້ວມທາງເທິງນີ້ ເພາະວ່າມັນສູງເນາະທຸກຄົນ. ໂອ້ ໂອ້ ພໍ່ເຮົາຍັງໃສ່ມອງ ໃສ່ມອງຢູ່ພຸ້ນເນາະ. ຕອນນີ້ນ້ຳກຳລັງໄຫຼເຂົ້າມານາພໍ່ເຮົາເອງເນາະທຸກຄົນ. ຫາກໍຮອດນາໂຕນີ້ ໂອ້ ໄຫຼເຂົ້າໂຕນີ້ເບິດແທ້ນະ. ໂອ້ ຕອນນີ້ພໍ່ເຮົາກາງມອງເນາະ. ໂອ້ ກາງມອງຢູ່ພຸ້ນ ຖ້ວມນາເບິດແຫຼະ ເບິດ ບໍ່ເຫຼືອ. ນີ້ຍັງເຫຼືອແຕ່ແຖວນີ້ເນາະ ຍັງບໍ່ຫຼາຍແຖວນີ້ ເຫຼືອຫັ້ນຖ້ວມເບິດ. ໂອ້ ຕອນນີ້ນ້ຳກຳລັງຂຶ້ນມາເນາະ ຍັງຂຶ້ນມາຢູ່ ເພາະວ່ານ້ຳມັນໄຫຼລັດກັນເລີຍ ຕາງນີ້ ເບິດເລີຍນາທົ່ງນີ້. ຍັງເຫຼືອແຕ່ແຖວໂນ້ນ ບໍ່ຫຼາຍປານໃດ. ຖ້າວ່າມັນຂຶ້ນມາອີກ ມັນກໍຊິຖ້ວມອີກຄືເກົ່າ ເພິ່ນເອີຍ. ຕອນນີ້ ໂອ້ ນ້ຳມາແຮງກວ່າເກົ່າ. ໂອ້ ມອງຫຍັງເຈົ້າໃສ່ນະ? ຮະ? 4 ເຊັນ. ຖ້ວມໝົດເລີຍນາພໍ່ເຮົາ. ໂອ້ ໂອ້ ເຫຼືອແຖວໆນີ້ ແຖວໂນ້ນໜ້ອຍດຽວໜຶ່ງ. ຕາຍ ຕາຍ ຕາຍ. ໂອ້ ໃສ່ມອງ ໃສ່ມອງລັດຜາໄຮ່ນາເລີຍ. ຕອນນີ້ກຳລັງໄຫຼເຂົ້າເນາະ ແຖວບຸງນີ້ຖ້ວມເບິດທັງລຸ່ມພຸ້ນ ມັນເປັນຫ້ວຍທັງລຸ່ມທຸກຄົນເອີຍ ເພາະວ່ານ້ຳມັນໄຫຼ. ໂອ້ ຕອນນີ້ທາງບ້ານສະແຍກກໍເລີ່ມແລ້ວເນາະ ເລີ່ມໄຫຼລັດແລ້ວທຸກຄົນເອີຍ ໄຫຼລັດແລ້ວທາງເຂົ້າບ້ານສະແຍກນີ້ເນາະ. ນີ້ທາງຂຶ້ນພຸ້ນແຫຼະ ອອກບ້ານນ້ອຍເນາະ ແຕ່ວ່ານ້ຳໄຫຼເຂົ້າແລ້ວ ນາທົ່ງນີ້ກໍໄດ້ເນາະ ເພາະວ່າຕອນນີ້ນ້ຳກຳລັງໄຫຼເຂົ້າທາງ ແຕ່ວ່ານາໂຕນີ້ຫັ້ນຖ້ວມໝົດແລ້ວພຸ້ນເນາະ ຖ້ວມເບິດທາງນີ້ ເບິດເລີຍ. ທາງກາງພຸ້ນເປັນບ້ານເນາະທຸກຄົນ ເປັນບ້ານເນາະ ບ້ານຢູ່ເຄິ່ງກາງນ້ຳ. ຕອນນີ້ນ້ຳກຳລັງໄຫຼລັດທາງ ກຳລັງໄຫຼເຂົ້າຂ້າມທາງຂຶ້ນໄປໜ້ອຍໜຶ່ງນີ້. ໄຟແລ້ວຫາເຄື່ອງນະ ເພາະວ່ານ້ຳໄຫຼເຂົ້າກັນ ຕະກີ້ຫັ້ນຫາກະບືນເຂົ້າທຸກຄົນເອີຍ ບັດນີ້ມາໄຫຼເຂົ້າຫຼາຍເຕີບແລ້ວ. ຟັງເບິ່ງມື້ແລງເນາະວ່າມັນຊິແຮງຊ່ຳໃດ. ເນາະ. ຕອນນີ້ກຳລັງໄຫຼເຂົ້າທາງແລ້ວຊ່ວງນີ້ເນາະທຸກຄົນ. ໂອ້ ຕອນນັ້ນກໍເປັນທົ່ງນາເນາະ ທົ່ງນາເບິດ ແຕ່ວ່າບ້ານທາງກາງນ້ຳພຸ້ນ ທາງກາງ. ຕົວນີ້ເປັນນາເນາະ ນາເຂົາຖ້ວມໝົດແລ້ວ. ອັນນີ້ເປັນຫົນທາງຂ້າມເມືອງບ້ານເນາະ ຂ້າມໄປບ້ານສະແຍກ. ນ້ຳເຮົາກໍໄຫຼຂ້າມທາງເນາະ ຂ້າມທາງຕົວນີ້ ກຳລັງເລີ່ມໄຫຼເຂົ້າແລ້ວທຸກຄົນເອີຍ. ຖ້າວ່ານ້ຳຍັງມາອີກມື້ແລງ ຖືວ່າຫຼາຍເຕີບເນາະນ້ຳນີ້. ຕອນນີ້ຫາກໍພຽງແຕ່ຫຼັງຕີນເນາະ. ເດ້ ຕອນນີ້ກຳລັງຮຸບຄົວ ຕອນນີ້ກຳລັງຮຸບຄົວແລ້ວຜູ້ໜຶ່ງ ຫາບເປັນຫາບ. ເດ້ ຖ້າວ່າຍັງມາອີກມື້ແລງ ຖືວ່າຖ້ວມໝົດເລີຍເນາະ ແຖວທາງຕົວນີ້. ຕອນນີ້ຫາກໍພຽງຫຼັງຕີນເນາະທຸກຄົນ ໄຫຼເຂົ້າຫາກໍພຽງຫຼັງຕີນໜຶ່ງ. ຕອນນີ້ກຳລັງຂົນ ກຳລັງເອົາງົວຂ້າມເນາະ ໝໍໜຶ່ງກໍຫາບ. ຕົວນີ້ແຫຼະມັນຊິຕົກຈັກໜ້ອຍ. ໂອ້ ຕອນນີ້ນ້ຳຍັງມາຢູ່ເນາະ ແຕ່ວ່າຈັກ ຕອນນີ້ມັນກຳລັງໄຫຼເຂົ້າຢູ່ທຸກຄົນເອີຍ ແຕ່ວ່າມັນຄ່ອຍໄຫຼຂຶ້ນໄປເດ້ຕອນນີ້. ພຸ້ນເປັນບ້ານທາງກາງພຸ້ນ ເປັນບ້ານເນາະ ພີ້ ທາງພີ້. ຕອນນີ້ຖ້ວມໝົດແລ້ວ. ຕອນນີ້ພໍ່ບ້ານກຳລັງປະກາດເນາະ. ພໍ່ບ້ານຂ້າງໆກໍປະກາດ ກະກຽມພ້ອມ. ພໍ່ແມ່ປະຊາຊົນເນາະ ຢ່າອອກໄປຢູ່ທາງນອກເນາະ. ອັນນີ້ແມ່ນສະຖານທີ່ໂຮງຮຽນເຮົາເນາະ ໃຫ້ພາກັນອອກໄປຢູ່ເນາະ. ຮຸບແລ້ວບໍ່? ແຕ່ລະຄອບຄົວເນາະ ຖ້າຜູ້ໃດສົນໃຈເອົາໄປຢູ່ໂຮງຮຽນກໍໄປໄດ້. ອັນນີ້ແຕ່ເພິ່ນພາກັນຮຸບຄົນຂຶ້ນເທິງເຮືອນນະ. ເຂົາວ່າຈະຄົນໄວ້ເທິງເຮືອນ. ໂອ້ຍ ບໍ່ວິດດອກເທິງເຮືອນນະ ກໍໄດ້ນ້ຳມາແຮງ. ປີກາຍລວມບ້ານ ຈະໄດ້ກັບພໍ່ແມ່ປະຊາຊົນເຮົາເນາະ ເພາະວ່າມື້ແລງຢ້ານນ້ຳມາແຮງເນາະ ຊັ້ນລະຢາກໃຫ້ກະກຽມອອກເດີ. ເອົາໄປນອນຊິອີກອັນນີ້. ໂອ້ ໄປ ໄປ ຂົນອອກ ຂົນອອກ. ຕອນນີ້ກຳລັງຂົນອອກໄປຫາບເນາະ ບາງຄົນກໍຫາບ. ຕອນນີ້ນາຍບ້ານເພິ່ນກຳລັງປະກາດໃຫ້ພໍ່ແມ່ປະຊາຊົນອອກນອກເນາະ ໄປຢູ່ທີ່ສະຖານທີ່ໂຮງຮຽນ ເພາະວ່າຢ້ານນ້ຳຂຶ້ນມື້ແລງ ຂຶ້ນນ້ຳແຮງເນາະ. ການອອກໄປຢູ່ໂຮງຮຽນຫັ້ນເນາະ. ມັນມາຍັງແຮງເຕີບນີ້ນ້ຳນີ້ເນາະ. ຜູ້ໃດມີຄືຈະອອກເນາະ ແຕ່ວ່າໂຮງຮຽນເຮົາມີສະຖານທີ່ ນີ້ກໍເປັນເບິດ ຜູ້ທົ່ງນາເບິດທຸກຄົນ ແຕ່ວ່າບ້ານຢູ່ເທິງກາງ. ໂອ້ ພໍ່ບ້ານຕອນນີ້ກຳລັງປະກາດເປັ່ງໆຢູ່. ຕອນນີ້ກໍໄຫຼຂ້າມທາງຂຶ້ນມາໃສ່ນາໄຮ່ທົ່ງນີ້ເດ້ເນາະ. ນັ້ນເດ້ ໄຫຼເຂົ້າໄປແລ້ວ. ຜູ້ໃດທີ່ຍັງບໍ່ທັນໄດ້ອອກກໍໃຫ້ເອົາອອກເດີ ສຳລັບຈັດກາວັດ ຕອນນີ້ບ່າວໂຮດເອງກໍຢູ່ໃນບ້ານນີ້ເນາະທຸກຄົນ ຢູ່ທີ່ບ້ານສະແຍກເອງເນາະ. ເຮັດເຮືອນຍຸບກໍເປັນໄປໄດ້ເນາະ ເພາະວ່າອອກມາແຕ່ນາແລ້ວ ເຮົາລວງມາເບິ່ງເລີຍເນາະທຸກຄົນ. ມາເບິ່ງນ້ຳເບິ່ງນັ້ນນີ້ແຫຼະວ່າມັນຊິແຮງສ່ຳໃດເນາະ. ແຕ່ກ່ອນມັນບໍ່ໄດ້ແຮງປານນີ້ເດ້ທຸກຄົນເດີ ແຕ່ມາຕອນນີ້ພຸ້ນນ້ຳ ເອົາ ຕອນແລງເດີ ແຈ້ງຕື່ມ ເນາະ ຂ້າມໄປພຸ້ນແຫຼະ ທາງບ້ານສະແຍກພຸ້ນແຫຼະ. ຕອນແລງ ກໍຟັງເບິ່ງມື້ແລງເນາະວ່າມັນຊິມາແຮງພໍສ່ຳໃດເນາະທຸກຄົນ ເພາະວ່າບາງຄົນກໍເກັບເຄື່ອງຂອງໄວ້ແລ້ວເນາະ ເພື່ອວ່າກຽມພ້ອມເນາະ ເພາະວ່າຢ້ານນ້ຳມາ ຢ້ານນ້ຳມາແຮງມື້ແລງເນາະ. ຖ້າວ່າມາແຮງມື້ແລງນີ້ ບາງຄົນກໍຢ້ານເອົາບໍ່ທັນທຸກຄົນເອີຍ. ຄືປີກ່ອນຫັ້ນກໍອັນຕະລາຍຂະໜາດເນາະ ແຕ່ວ່າປີນີ້ກໍຟັງເບິ່ງເນາະ ຂຶ້ນມາຊ່ວງທີສອງທຸກຄົນເອີຍ ຊ່ວງທີສອງ ຫາກແຕ່ວ່າໄວເຕີບເນາະ ຊ່ວງໜຶ່ງຍັງບໍ່ແຮງປານນີ້. ເອົາ ເປັນໄດ້ຍິນເດີ ສຳລັບພໍ່ແມ່ປະຊາຊົນຂອງພວກເຮົາ. ລຸຍມາເລີຍ ລຸຍມາເລີຍ. ມາແຕ່ບ້ານບໍ່ນີ້? ມາແຕ່ບ້ານພຸ້ນ. ເອີ.